ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ຄືເກົ່າ 352 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ໃນຕູ້ຟັກໄຂ່ອາລີຟາມນີ້ມີຫຼາກຫຼາຍເກຣດໃຫ້ເລືອກເຈົ້າເນາະ, ຄ້າຍໆຄືກັນກັບຂອງໃນທ້ອງຕະຫຼາດເຈົ້າ, ແຕ່ສ່ວນໃຫຍ່ໃນທ້ອງຕະຫຼາດເຂົາຈະມັກຈະເຮັດເກຣດດຽວເຈົ້າ, ສ່ວນໃຫຍ່ຈະເປັນເກຣດ C ກັບເກຣດ D ເຈົ້າເນາະ. ອາລີຟາມມີເກຣດ A B C D ເດີເຈົ້າເດີ. ສຳລັບເຄື່ອງເນາະ ເຮັດດ້ວຍໄມ້ອັດໜາ 1.5 ເຊັນເຈົ້າ, ຕິດແຜ່ນຟິມກັນນ້ຳ ແລະ ມີແຜ່ນກັນຄວາມຮ້ອນ 5 ມິນ ເຮົາຕິດໃຫ້ຕື່ມນະເຈົ້າເດີ. ລູກຄ້າທ່ານໃດທີ່ບໍ່ຢາກໄດ້ເຈົ້າ ຢາກໄດ້ໄມ້ອັດພຽວໆເຈົ້າເນາະ, ເຮົາກໍມີໃຫ້ເດີເຈົ້າເດີ. ຈະເປັນເຄື່ອງຫຼຸດເກຣດລົງມາເຈົ້າ, ແຕ່ອາລີຟາມແນະນຳໃຫ້ໃສ່ເຈົ້າ. ແຜ່ນກັນຄວາມຮ້ອນມັນມີໜ້າທີ່ຮັກສາອຸນຫະພູມກັບຄວາມຊຸ່ມເຈົ້າ, ເພາະວ່າໃນໂຕໄມ້ອັດ ຫຼືວ່າພັດສະດຸຕ່າງໆທີ່ໃຊ້ເຈົ້າເນາະ ມັນບໍ່ສາມາດທົດແທນ ຫຼືວ່າຮັກສາອຸນຫະພູມກັບຄວາມຊຸ່ມໄດ້ດີເທົ່າກັນກັບແຜ່ນກັນຄວາມຮ້ອນ ຫຼືເຫຼັກພວກໃດທີ່ເປັນອັນນັ້ນໂລຫະເຈົ້າເນາະ. ເຊິ່ງອັນນັ້ນບ້ານເຮົາສ່ວນໃຫຍ່ບໍ່ນິຍົມເຈົ້າ ເພາະວ່າມັນຮ້ອນ, ຢູ່ບ້ານເຮົາເອົາໂລຫະມາເຮັດມັນຈະຮ້ອນຫຼາຍ. ສະນັ້ນແຜ່ນກັນຄວາມຮ້ອນຈະເປັນທາງອອກທີ່ດີທີ່ສຸດເດີເຈົ້າເດີ. ສຳລັບອັນນັ້ນພັດລົມເປັນພັດລົມຮາຕາລິ ມີຖັງພົ່ນໝອກສະເພາະເຈົ້າເນາະ, ໃຊ້ງານຄັກໃຊ້ງານດີເຈົ້າເນາະ. ອາລີຟາມກໍເຮັດມາຫຼາຍປີເຈົ້າ, ປະສົບການຫຼາກຫຼາຍ, ລ້ຽງທຸກຢ່າງ ເປັດ ໄກ່ ໄກ່ງວງ ໄກ່ຟ້າ ນົກຍູງ ຕະຫຼອດຮອດນົກກະຈອກເທດ ແມ່ນລ້ຽງໝົດເນາະ. ອັນໃດທີ່ເປັນສັດປີກນະ ແມ່ນຜ່ານຕູ້ຟັກໄຂ່ຂອງອາລີຟາມໝົດ. ປັດຈຸບັນກໍມີລ້ຽງເປັດ ລ້ຽງໄກ່ ແລ້ວກໍນົກກະຈອກເທດເຈົ້າ, ຍັງເຮັດປະຈຳເດີເຈົ້າເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ, ມັກໂຕໃດແຈ້ງບອກເຈົ້າ.